ລິບວິດີໂອນີ້ບ່າວແຕັບຈະໃຫ້ທຸກຄົນໄດ້ເຫັນເນາະ ວິທີຂອງຄົນກຳປູເຈຍທີ່ເຂົາຊອບທີ່ຈະອວດ ທີ່ຈະໂຊອາວຸດ ການເຄື່ອນຍ້າຍກຳລັງພົນຕ່າງໆ ເພື່ອເປັນການເບັ່ງ ຫຼື ຂົ່ມຂວັນຄູ່ຕໍ່ສູ້ນະຄັບຜົມ. ກາບສະຫວັດດີຄັບທຸກຄົນ ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນເດີ. ກະຄລິບວິດີໂອນີ້ບ່າວແຕັບຢາກໃຫ້ທຸກຄົນໄດ້ເຫັນເນາະ ຄົນກຳປູເຈຍ ປະຊາຊົນຄົນກຳປູເຈຍທີ່ເຂົາເຈົ້າຂັບລົດຜ່ານ ຫຼື ເດີນຜ່ານເນາະ ການຂົນອາວຸດຍຸດໂທປະກອນ ການຕຽມກອງກຳລັງເນາະ ການເຄື່ອນຍ້າຍກຳລັງພົນຫຍັງຕ່າງໆຂອງເຂົາເຈົ້າເນາະ ເຂົາເຈົ້າຊິມີການອອກມາໂຊ ອອກມາອວດ ເພື່ອທີ່ຈະຂົ່ມຂວັນຄູ່ຕໍ່ສູ້ ຫຼືວ່າເປັນການເບັ່ງເນາະ ແລ້ວກໍເປັນການໃຫ້ທຸກຄົນໄດ້ເຫັນໄດ້ຮູ້ວ່າ ເຮີ້ຍ ຂະເໝນພ້ອມນະ ເຂົາພ້ອມທຸກດ້ານ ເຂົາມີສິ່ງນັ້ນສິ່ງນີ້ເນາະ ແລ້ວກໍຢູ່ຈຸດນັ້ນຈຸດນີ້ເນາະທຸກຄົນເນາະ. ປະເທດ ຖ້າໃຜຢາກເຫັນເນາະ ເອົາງ່າຍໆ ມັນກໍເຂົ້າໄປເບິ່ງໃນໂຊຊຽວ ກໍເຮົາເຫັນເກືອບທຸກຊ່ອງທາງ. ອັນນີ້ຄືວິທີຂອງຄົນກຳປູເຈຍທີ່ເຂົາເຈົ້າເຮັດແບບນັ້ນ ມັນຈະໄດ້ໃຫ້ທຸກຄົນໄດ້ເຫັນ ເຮີ້ຍ ເຂົາມີ ທຸກຄົນຈະຢ້ານໄດ້ເກງຂາມ ປະມານນີ້ເນາະທຸກຄົນເນາະ. ແຕ່ໃນຂະນະດຽວກັນເນາະ ທາງຝັ່ງໄທກັບທຳຕົງກັນຂ້າມເນາະທຸກຄົນເນາະ. ວິທີຂອງໄທທຳຕົງກັນຂ້າມ ແລະ ກໍທຳແບບນີ້ສະເໝີມານະທຸກຄົນ ຄືບໍ່ອວດ ບໍ່ໂຊ. ເຖິງແມ່ນວ່າຫຼາຍໆຄົນກໍຮູ້ຈັກວ່າມີແຫຼະເນາະ ແຕ່ຄົນໄທຊິບໍ່ໄດ້ເອົາມາອວດມາໂຊ ແລ້ວກໍມີການບອກອີກນະທຸກຄົນ. ຕອນນີ້ຄືວ່າຫຼາຍຄົນມີການແບບວ່າມາຂໍຄວາມຮ່ວມມືຈາກພໍ່ແມ່ພີ່ນ້ອງປະຊາຊົນ ຖ້າເຫັນການຂົນ ການເຄື່ອນຍ້າຍອາວຸດຕ່າງໆ ຫຍັງກໍແລ້ວແຕ່ເນາະ ຢູ່ໃສກໍຢ່າ ບໍ່ຢາກໃຫ້ຖ່າຍຄລິບວິດີໂອແລ້ວກໍໂພສລົງໂຊຊຽວ ໄປບອກຈຸດບອກຕຳແໜ່ງອີ່ຫຍັງຫັ້ນນະ ເພາະວ່າມັນເປັນຄວາມລັບທາງດ້ານການທະຫານ. ບໍ່ໃຫ້ ແລ້ວກໍເພື່ອເປັນການ ເອີ້ນຫຍັງ ຖະໜອມນ້ຳໃຈຄົນອື່ນພ້ອມເນາະ ເປັນການບໍ່ໃຫ້ຄົນອື່ນຮູ້ສຶກແບບເຫັນແລ້ວບໍ່ພໍອົກພໍໃຈ ຫຼື ໝັ່ນສົງໝັ່ນໄສ້ແບບນີ້ນະ. ຄືປະເທດໄທເພິ່ນຊິມີຄວາມລະອຽດລອບຄອບທາງດ້ານຄວາມຄິດ ຫຼື ອາດຈະເປັນຍຸດທະສາດທາງດ້ານການທະຫານກໍໄດ້ ເປັນວ່າຈະບໍ່ຮູ້ນະ ແຕ່ທີ່ຮູ້ວ່າມັນມີຄວາມລະອຽດອ່ອນທາງດ້ານຄວາມຄິດຂະໜາດ ສຳລັບຄົນໄທ ຈະຄິດຈະເຮັດຫຍັງແລ້ວແຕ່ຕ້ອງມີຄວາມລອບຄອບ ລອບຮູ້ ຄິດວິເຄາະ ຄຸ້ມໄດ້ຄຸ້ມເສຍ ຊິເຮັດຫຍັງກໍແລ້ວແຕ່ ເພິ່ນໄດ້ຂໍຄວາມຮ່ວມມືເນາະ ຂໍຄວາມເຂົ້າໃຈຈາກພີ່ນ້ອງປະຊາຊົນເນາະນະ. ຕໍ່ໃຫ້ໃຜຊິພະຍາຍາມທີ່ຈະເອົາມາອວດມາໂຊມາຂົ່ມ ມາຫຍັງກໍແລ້ວແຕ່ ໃຜຈະຄິງຫຍັງກໍແລ້ວແຕ່ເນາະ ຄົນໄທບໍ່ຈຳເປັນຕ້ອງເຮັດແບບນັ້ນເນາະ ເພາະທຸກຄົນກໍຮູ້ຢູ່ແລ້ວ ໃນດ້ານກອງກຳລັງເນາະ ລະດັບຕົ້ນໆຂອງໂລກ ຖ້າຈະອວດ ມັນກໍອວດໄດ້ນັ້ນແຫຼະເນາະທຸກຄົນ ແຕ່ວ່າເພິ່ນບອກບໍ່ຈຳເປັນທີ່ເຮັດແບບນັ້ນເນາະນະ. ເພິ່ນກໍມີວິທີ ມີແນວທາງຂອງເພິ່ນທີ່ຈະນຳສະເໜີ ທີ່ຈະປະຕິບັດວ່າຊັ້ນໄປ. ແຕ່ໃນຝັ່ງຂອງກຳປູເຈຍ ເຂົາເຈົ້າບໍ່ໄດ້ມັກແບບນັ້ນເນາະ ເຂົາເຈົ້າບໍ່ໄດ້ມັກແບບນັ້ນ ເຂົາເຈົ້າກໍຕ້ອງມາເຮັດແນວໃດກໍແລ້ວແຕ່ ໃຫ້ຄົນຮູ້ສຶກຢ້ານ ໃຫ້ຮູ້ສຶກວ່າຂົ່ມຂວັນ ໃຫ້ຮູ້ສຶກຜະວາ ເຫັນອາວຸດຂອງເຂົາເຈົ້າ ເຫັນອຸປະກອນເຄື່ອງໄມ້ເຄື່ອງມື ຫຼືວ່າອາວຸດຍຸດໂທປະກອນຕ່າງໆ ທີ່ເຂົາເຈົ້າມີວ່າຊັ້ນໄປ. ກໍລອງໃຫ້ທຸກຄົນໄປເບິ່ງເນາະ ໄປເບິ່ງຄລິບວິດີໂອທີ່ເຂົາເຈົ້ານຳມາໂຊເນາະ ບາງສ່ວນເນາະທຸກຄົນເນາະ ລອງໄປເບິ່ງກັນທຸກຄົນຄັບ ລອງໄປເບິ່ງກັນເລີຍ. ຂອບຄຸນທະຫານຂະເໝນມາກໆເລີຍນະຄະ ທີ່ແຈ້ງພິກັດທຸກຢ່າງໃນການເຄື່ອນພົນໃນຄັ້ງນີ້ ໄມ່ເໝືອນທະຫານໄທນະຄະ ງຽບກິບ ທຳອະໄລໄມ່ຕ້ອງບອກໃຫ້ໃຄຮູ້. ກໍເຂົາເຈົ້າກໍນຳມາອວດ ມາໂຊ ມາໃຫ້ເຫັນເນາະ ຈົນແບບມີຄົນໄທທ່ານໜຶ່ງເດ້ ເພິ່ນກໍເລີຍບອກວ່າ ຂອບຄຸນນະ ກຳປູເຈຍ ທີ່ບອກຈຸດບອກສະຖານທີ່ໃຫ້ພວກເຮົາຮັບຮູ້ເນາະ. ປະມານວ່າ ແນ່ນອນແຫຼະ ຖ້າຈະເກີດການປະທະກັນຈິງໆເນາະ ການທີ່ຮູ້ຄວາມລັບຂອງຝ່າຍຕົງຂ້າມ ມັນກໍໜ້າຈະໄດ້ປຽບເນາະ. ຮູ້ເຂົາຮູ້ເຮົາ ລົບ 100 ຄັ້ງ ຊະນະ 100 ຄັ້ງ. ອັນນີ້ເປັນສຸພາສິດພັງເພີຍຂອງປະເທດໄທ ມັນໜ້າຈະເປັນຢ່າງນັ້ນຈິງໆນະເນາະ ເພາະວ່າທຸກຢ່າງມັນເປັນອົງປະກອບ ເປັນຂໍ້ມູນຕ່າງໆ ທີ່ຈະໃຫ້ທາງໜ່ວຍງານທະຫານເອົາໄປວິເຄາະເນາະ ຄິດກ່ອນທີ່ຈະເຮັດຫຍັງຫັ້ນນະ. ຖ້າເຜື່ອສົມມຸດນະ ແຕ່ຖ້າມັນບໍ່ເກີດກໍບໍ່ໄດ້ວ່າກັນເນາະ ຢາກອວດຢາກໂຊກໍວ່າມີ ກໍບໍ່ວ່າກັນເນາະ. ແຕ່ທາງຝັ່ງໄທເນາະ ທຸກຄົນກໍໜ້າຊິໄດ້ເຫັນໄດ້ຮູ້ ທາງຕິກຕັອກເກີຫຼາຍທ່ານເນາະ ຫຼືວ່າຄົນດັງຫຼາຍຄົນ ເພິ່ນກໍອອກມາຂໍຄວາມຮ່ວມມື ບໍ່ໃຫ້ມີການຖ່າຍຮູບຖ່າຍຄລິບອາວຸດຍຸດໂທປະກອນ ຖ້າພົບເຫັນຢູ່ໃສເນາະ ບໍ່ໃຫ້ຖ່າຍຮູບລົງມາລົງໂຊຊຽວ ອັບໂຫຼດລົງໂຊຊຽວ ແລ້ວກໍບອກສະຖານທີ່ ບໍ່ໃຫ້ເຮັດແນວນັ້ນເນາະ. ເພາະວ່າບາງຄັ້ງເພິ່ນອາດຈະມີການຂົນເຄື່ອນຍ້າຍເນາະ ມີການຂົນ ມີການເຄື່ອນຍ້າຍສິ່ງເຫຼົ່ານີ້ຢູ່ແລ້ວເປັນປະຈຳ ອາດຈະຍ້າຍໄປຕົງນູ້ນ ຍ້າຍໄປຕົງນີ້ບ້າງເນາະ ຫຼືວ່າກຳລັງພົນກໍມີການຝຶກການອະໄລແບບນີ້ປະຈຳຢູ່ແລ້ວ ເພາະວ່າແນ່ນອນທະຫານໜ້າທີ່ເພິ່ນກໍມີໃນເລື່ອງແບບນີ້ຢູ່ແລ້ວເນາະ. ເພິ່ນອາດຈະບໍ່ໄດ້ຕ້ອງການເອົາໄປຂົ່ມໃຜ ໄປຫຍັງໃຜ ແຕ່ເປັນການປະຕິບັດໜ້າທີ່ຂອງເຈົ້າໜ້າທີ່ ຂອງໜ່ວຍງານລາຊະການແຕ່ລະໜ່ວຍງານ ຫຼືວ່າຂອງທະຫານເນາະ ຂອງເພິ່ນເປັນປະຈຳຢູ່ແລ້ວ ໃນທຸກໆປີ ໃນທຸກໆເດືອນ ເປັນການຝຶກ ເປັນຫຍັງແລ້ວແຕ່ ເປັນການຕຽມຄວາມພ້ອມເນາະ ຂອງເພິ່ນຢູ່ແລ້ວ. ເພິ່ນກໍເລີຍວ່າຂໍບໍ່ໃຫ້ເອົາມາອວດ ເອົາມາໂຊເນາະ ມັນອາດຈະເຮັດໃຫ້ພາບລັກບໍ່ງາມກໍໄດ້ ຫຼືວ່າເປັນການເສຍຄວາມລັບຫຍັງກໍວ່າກັນໄປເນາະທຸກຄົນເນາະ. ແຕ່ວ່າເພິ່ນບອກແລ້ວເຮົາກໍຕ້ອງຟັງເນາະ ເພາະວ່າສິ່ງເຫຼົ່ານີ້ເພິ່ນກໍເປັນຄວາມລັບທາງດ້ານການທະຫານ. ແຕ່ໃນເມື່ອກຳປູເຈຍເຂົາເຈົ້າຢາກເຮັດກໍແລ້ວແຕ່ເຂົາ ເຂົາເຈົ້າຢາກອວດຢາກໂຊ ເຂົາເຈົ້າວ່າມີແລ້ວແຕ່ເຂົາ. ເພາະວ່າປະເທດໄທ ເອົາຈິງ ບໍ່ຕ້ອງໄປຕຽມໃນປະຊິດຊາຍແດນຫຼອກນະ ເອົາຕົງໆ ອາດຈະຕຽມຢູ່ ໃນເຂົາບອກ ຢູ່ສົງຂລາພຸ້ນກໍໄດ້ ໃຊ້ເວລາບໍ່ກີ່ນາທີກໍບິນຮອດຊາຍແດນແຫຼະນະ. ບໍ່ຮູ້ວ່າກີ່ນາທີ ເຖິງນາທີຫຼືບໍ່ ບໍ່ຈັກນະ ອາດຈະປຶ້ງໄປຮອດແຫຼະ ຖ້າຈະໄປທາງອຸບົນ ທາງສີສະເກດຫຍັງກໍແລ້ວແຕ່ເນາະ ເພິ່ນໃຊ້ເວລາແຄ່ບໍ່ກີ່ນາທີກໍຮອດແລ້ວ ຖ້າຈະເຮັດແບບນັ້ນເນາະ. F-16 Gripen ຈັ່ງຊີ້ເນາະທຸກຄົນ ທຸກຄົນກໍຮັບຮູ້ຢູ່ແລ້ວ ເຫັນຢູ່ແລ້ວວ່າມີນະ. ມັນບໍ່ຈຳເປັນຕ້ອງວ່າເອົາໄປໂຊກໍໄດ້ ທຸກຄົນຮັບຮູ້ດີ. ເພາະວ່າໃນງານວັນເດັກບໍ ຢ່າງງານ 88 ປີນະ ທຸກຄົນກໍເຫັນເນາະນະ ວ່າຄວາມທັນສະໄໝມັນໄປໄກຂະໜາດໃດແລ້ວຂອງປະເທດໄທ ທາງດ້ານອາວຸດຍຸດໂທປະກອນ ຂ້ຽວເລັບເນາະ ທາງດ້ານການທະຫານ ກອງທັບອາກາດ ເພິ່ນກ້າວໜ້າມາກໆໃນປະເທດໄທ. ເພາະສະນັ້ນ ຖ້າກຳປູເຈຍເຂົາຈະເຮັດ ກະໃຫ້ເຂົາເຈົ້າເຮັດດີອອກ ຈະໄດ້ເຫັນທຸກຢ່າງທີ່ຂອງເຂົາເຈົ້າມີຫຍັງແດ່ເນາະນະ. ການຮັບມືມັນກໍຈະໄດ້ທັນເນາະ ມັນກໍຈະໄດ້ທັນແນ່ນອນແຫຼະ. ການນຳພາບເຫຼົ່ານັ້ນອອກມາສູ່ສື່ໂຊຊຽວ ຄົນທີ່ເບິ່ງກໍຮູ້ສຶກລຳຄານຕາ ໝັ່ນໄສ້ດ້ວຍຊ້ຳເນາະທຸກຄົນເນາະ. ເໝືອນກັບການແບບວ່າພະຍາຍາມເອົາອາວຸດໜັກມາຂົ່ມຄົນອື່ນ ປະມານໃຫ້ຄົນອື່ນຫວາດກົວ ແຕ່ມັນຈະກົວຫຼືບໍ່ກົວນີ້ອີກເລື່ອງໜຶ່ງນະ. ຖ້າເຂົາມີເໜືອກວ່າ ເຂົາບໍ່ກົວຢູ່ແລ້ວເນາະ ແຕ່ມັນຈະເປັນຂໍ້ເສຍໄປໃນຂະນະດຽວກັນເນາະ ທີ່ນຳສະເໜີພາບທີ່ມັນບໍ່ງາມເນາະ ເປັນການຍົວະຍຸດ້ວຍຊ້ຳແບບນັ້ນ ຍົວະຍຸປຸກປັ່ນເນາະ ເປັນການເຮັດໃຫ້ຄວາມອົດທົນອົດກັ້ນອີກຝ່າຍອາດຈະໝົດລົງກໍໄດ້ເນາະ ແລ້ວກໍການຕຽມພ້ອມຂອງອີກຝ່າຍອາດຈະສົມບູນແບບກວ່ານະ ສົມບູນແບບກວ່ານະ ເພາະວ່າການຕຽມຮັບມືກັບສະຖານະການທີ່ເຂົາເຈົ້າແນມເຫັນໜ້າໃພ້ເຈົ້າທຸກໜ້າເນາະ ເຂົາເຈົ້າອາດຈະມີວິທີຮັບມືແບບສົມບູນແບບ ແລ້ວກໍເອົາຢູ່ແບບງ່າຍໆເລີຍກໍໄດ້ເນາະນະ ກໍໃຫ້ເຂົາເຈົ້າເຮັດໄປແບບນັ້ນເນາະນະ. ຄລິບວິດີໂອນີ້ບ່າວແຈັບກໍມາເວົ້າປະມານນີ້ເນາະທຸກຄົນເນາະ ມາເວົ້າປະມານນີ້ ເພາະວ່າແຈັບເອງກໍເຫັນໃນໜ້າສື່ໂຊຊຽວຫຼາຍຊ່ອງທາງ ຫຼາຍແພລດຟອມເນາະ ເຂົາເຈົ້າມານຳສະເໜີ ແລ້ວກໍຂໍຄວາມຮ່ວມມື ເນາະ ຈາກພີ່ນ້ອງຄົນໄທ ຫຼື ຄົນໃດກໍແລ້ວແຕ່ ທີ່ເຫັນການຂົນອາວຸດ ຫຼືວ່າການນຳໃຊ້ອາວຸດຫຍັງກໍແລ້ວແຕ່ ການຝຶກຊ້ອມຫຍັງກໍແລ້ວແຕ່ເນາະ ບໍ່ໃຫ້ໄປຖ່າຍຄລິບ ແລ້ວກໍອັບໂຫຼດລົງ ແລ້ວກໍໃສ່ຫົວຂໍ້ຫຍັງກໍແລ້ວແຕ່ ທີ່ເປັນການໄປຍົວຍຸ ເປັນການໄປຂົ່ມຂູ່ຂົ່ມຂວັນ ຫຼືວ່າເປັນການນຳສະເໜີຈຸດ ແລະ ກໍສະຖານທີ່ໃຫ້ຄົນໄດ້ຮັບຮູ້ເນາະທຸກຄົນເນາະ. ສຳລັບຄລິບນີ້ ຂ້າພະເຈົ້າກໍຝາກໄວ້ປະມານນີ້ ລາທຸກຄົນໄປກ່ອນ. ສະຫວັດດີຄັບຜົມ.